ປອກບໍ່ນີ້ ປອກບໍ່? ບໍ່ໄດ້ປອກບໍ່? ໂອ້ ໃສ່ສຽມ. ອັນນີ້ຄືອາວຸດເພິ່ນ ທ່ານຜູ້ຊົມນີ້ ຖາງກໍໄດ້ ສັບກໍໄດ້ ກະໄດ້ງ່າຍບໍ່? ໝົດເລີຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວ. ພົບພໍ້ກັນຕອນນີ້ກັບພີ້ລະທ່ານຜູ້ຊົມ ຢູ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດ. ພາທ່ານຜູ້ຊົມຊົມວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວຊົນເຜົ່າບຣູເນາະ, ຊົນເຜົ່າຕຣີ ເຂດເມືອງເຊໂປນ ແຂວງສະຫວັນນະເຂດເນາະ. ນີ້ຄືບັນຍາກາດ ມື້ນີ້ຝົນຕົກທ່ານຜູ້ຊົມເນາະ. ນີ້ບັນຍາກາດຟ້າຫຼັງຝົນ ກະຈະເຫັນຄວາມເປັນທຳມະຊາດ ຫຍ້າຂຽວງາມເນາະ. ບ້ານນີ້ເປັນບ້ານງາມເດ້ທ່ານຜູ້ຊົມເນາະ, ເປັນອີກໜຶ່ງໝູ່ບ້ານທີ່ຢາກນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມ ໄດ້ຮັບເບິ່ງນຳກັນເນາະ. ໝູ່ບ້ານນີ້ມີສາຍຫ້ວຍຜ່າກາງໝູ່ບ້ານທ່ານຜູ້ຊົມ, ບັນຍາກາດດີໆ. ຊາວບ້ານເພິ່ນກໍໃຊ້ນ້ຳຫ້ວຍໄວ້ລ້າງຖ້ວຍລ້າງຈານ ປອກໜໍ່ໝອກໜໍ່ໄມ້ ລ້າງໜໍ່ໝອກໜໍ່ໄມ້ຢູ່ນີ້ໝົດເລີຍ. ໂອ້ ມື່ນເນາະ ມື່ນໄດ້ທາງ ລ້າງໝໍ້ຢູ່ນີ້ເລີຍເນາະ ສະບາຍເນາະ ສະບາຍເນາະ. ນີ້ປອກໜໍ່ໄມ້ເລີຍນີ້. ອາບັງບໍ່? ນີ້ອາບັງຢູ່ ໜໍ່ໄມ້ລະອາບັງ. ໂອ້ ໄປຫາໜໍ່ໄມ້ມາແລ້ວໄດ໋ມື້ນີ້ໄດ໋ເນາະ. ໂອ້ ໜໍ່ໄມ້ລາວນີ້ ແລ້ວເຫັດພຸ້ນເນາະ ເຫັດປວກບໍ່? ໄປຫາມື້ເຊົ້ານີ້ບໍ່? ເຮັດໃດກິນ ແກງບໍ່ ຫຼືມັນຕົ້ມກິນ? ຕົ້ມ ຕົ້ມເນາະ. ເຂົ້າໄຮ່ຂຶ້ນງາມແລ້ວ ເຂົ້າໄຮ່ເນາະ. ຕອນນັ້ນກໍໄດ້ກິນເຂົ້າໄຮ່ແລ້ວ ຊຸມເຈົ້ານີ້. ເປັນວິຖີຊີວິດຂອງຊົນເຜົ່າເພິ່ນ ທ່ານຜູ້ຊົມ. ຫາໜໍ່ໄມ້ມາແກງກິນ. ຄົນໄປໃສໝົດໃນບ້ານມື້ນີ້ ຄືບໍ່ເຄີຍເຫັນ? ໄປໄຮ່ບໍ່? ເອີ ໄປໄຮ່. ເສຍຫຍ້າໄຮ່ນະເນາະ. ເອີ. ເສຍຫຍ້າໄຮ່ໝົດ ທ່ານຜູ້ຊົມ. ຊ່ວງນີ້ມັນຊ່ວງເສຍຫຍ້າໄຮ່ ເຂົ້າໄຮ່ຂຶ້ນແລ້ວ. ຂາວເດ້ເນາະ ລາວປອກໜໍ່ໄມ້ລາວນະ. ບັນຍາກາດຍາມບ່າຍໆ ບໍ່ເຫັນເພິ່ນຕຳເຂົ້າເນາະ ຫຼືວ່າຍັງທັນໄດ້ຕຳບໍ່? ນີ້ລານຕຳເຂົ້າເພິ່ນ ບ່ອນຕຳເຂົ້າ ຕູບ. ໂອ້ ສາມສີ່ຄົກຢູ່ນີ້ໝົດເລີຍ. ເມືອງເຊໂປນເຮົານີ້ຍັງຫຼາຍບ່ອນຕຳເຂົ້າ ທ່ານຜູ້ຊົມ. ເຮົາຊິຂ້າມໄປຝັ່ງນັ້ນກ່ອນເນາະ. ແຜນເຮົາແມ່ນຢາກໄປເມືອງຕາໂອ້ຍ ທ່ານຜູ້ຊົມເນາະ. ຕໍ່ໄປນີ້ມັນຈະໄປເມືອງຕາໂອ້ຍ ກຳລັງຂຶ້ນແຜນຢູ່ ຈະໄປເມືອງຕາໂອ້ຍ ແຂວງສາລະວັນ ລາວໃຕ້. ລໍຖ້າຕິດຕາມທ່ານຜູ້ຊົມ ລໍທີມງານຈາກແຂວງຄຳມ່ວນກ່ອນເນາະ ແລ້ວກໍເບິ່ງສະພາບອາກາດ ແລ້ວກໍຕຽມງົບໄປ. ໃຊ້ງົບຫຼາຍເດ້ ໄປກໍທ່ານຜູ້ຊົມ ແຕ່ລະອອກທຣິບແຕ່ເທື່ອເປັນໝື່ນບາດພຸ້ນລະ. ເນາະ ກິນຢູ່ ນ້ຳມັນລົດ. ໂອ້ ຕົ້ນໄມ້ຂະໜູນເນາະ ເພິ່ນວ່າຂະໜູນທ່ານຜູ້ຊົມ ດົກອີ່ຫຼີ. ວ້າ ບັນຍາກາດທີ່ວ່າຍາມຟ້າຫຼັງຝົນກໍງາມແບບນີ້ແຫຼະທ່ານຜູ້ຊົມ. ເຂົາເຈົ້າໄປເສຍຫຍ້າເບິດລະ ເສຍຫຍ້າໄຮ່ເບິດລະ. ໂອ້ ນີ້ ວິວເຮືອນແມ່ໃຫຍ່ນີ້ກໍງາມເດ້. ມາແຕ່ໃສ? ຮະ? ຫາກິນບໍ່? ແມ່ນຫຍັງອັນນີ້? ຜັກຫຍັງນີ້? ມັນຕົ້ນ ຍອດມັນຕົ້ນ. ໄດ້ຍິນແຕ່ສຽງຄົນຕຳເຂົ້າ ຕຸ້ມ ຕຸ້ມຢູ່. ບັນຊວນ ບັນຊວນລະສະບາຍດີ. ຕຳເຂົ້າ. ຕຳເຂົ້າບໍ່ມີເງິນ. ບໍ່ມີໄຟຟ້າພ້ອມເດ້ເນາະ. ບໍ່ມີໄຟຟ້າແລ້ວແມ່ນໄດ້ຕຳເອົາ. ຊື້ຈັກມາກໍບໍ່ມີເງິນໃສ່ນ້ຳມັນອີກເນາະ. ບ້ານສະດຶງນີ້. ມີແຕ່ບ້ານສະດຶງໄຟຟ້າ. ບ້ານສະດຶງ ບ້ານກະແລງເນາະ. ລູກໃພ້ເດ້ເນາະ. ເຈົ້າເປັນລູກໃພ້ເດ້ເນາະ ກະມັນເນາະ. ມາແຕ່ບ້ານໃດເຈົ້ານະ? ບ້ານຕະແລກ. ບ້ານຕະແລກ. ຕະແລກພຸ້ນບໍ່? ຕະແລກນ້ຳພຸ້ນບໍ່? ໂອ້ ລູກໃພ້ແຫຼະ ລູກໃພ້ແຫຼະເຮັດງານທ່ານຜູ້ຊົມ. ລູກໃພ້ແຫຼະຕັກນ້ຳໜຶ້ງເຂົ້າ ເຮັດຢູ່ເຮັດກິນ ສາລະພັດງານນະ. ເຂົາແຕ່ງມາແລ້ວເດ້. ປູ່ຍ່າໄປທາງໃດໝົດມື້ນີ້ ປູ່ຍ່າ? ອັນຫຍັງເກາະ ປູ່ຍ່ານະ ພໍ່ແມ່ຢູ່ໄປໃສໝົດລະ? ໄປແລ້ວ. ໄປໃສ? ໄປຊື້ມັນຕົ້ນ. ໄປເສຍຫຍ້າເດ້ເນາະ. ເຈົ້າບໍ່ໄດ້ໄປບໍ່ ເສຍຫຍ້າບໍ່? ບໍ່. ບໍ່ໄດ້ກ່ອນກໍ. ເຈົ້າໄດ້ລູກແລ້ວບໍ່? ບໍ່ມີຄົນເອົາລູກ ເພິ່ນລະຢູ່ເຮືອນ. ເພື່ອຊິໄດ້ເຂົ້າກິນເນາະ. ທຸກເຮັດໄຮ່ ເຮັດໄຮ່ລຳບາກແລ້ວ ຍັງມາຕຳເຂົ້າອີກ. ບາບເອີຍ. ບໍ່ມີຟືນໄຟເດ້ ບໍ່ມີໄຟຟ້າ. ເຂົ້າເພິ່ນທ່ານຜູ້ຊົມ ເຂົ້າໄຮ່ນັ້ນເດ້ເນາະ. ຍັງຫຼາຍບໍ່ເຂົ້າໄຮ່ເຈົ້າ? ຍັງ. ຍັງຫຼາຍ ຖືວ່າກຸ້ມປີຢູ່ຕາມເບິ່ງ. ບາງຄອບຄົວກະເຂົ້າຫຼາຍເດ້ທ່ານຜູ້ຊົມ. ເຂົາເຮັດໄຮ່ຫຼາຍໆເດ້ ເຂົ້າຫຼາຍແລ້ວກະກຸ້ມປີ ບາງເທື່ອກະຊື້ເຂົ້າໄຮ່ເຂົາມາຕື່ມ. ບາງຄລິບເພິ່ນວ່າຄືບໍ່ໃສ່ຄົກຢຽບເອົາ ຄົກມອງ ຄົກຢຽບ. ແຖວນີ້ເຂົາບໍ່ຖະໜັດວ່າຊັ້ນ ບໍ່ເຄີຍ ບໍ່ຊິນ ບໍ່ມີໃຜເຮັດເລີຍ ມີແຕ່ຕຳເຂົ້າດ້ວຍຄົກມືນີ້. ກໍລຳບາກແຫຼະພີ່ນ້ອງ ເພື່ອຊິໄດ້ເຂົ້າກິນເນາະ. ຕື່ນແຕ່ເຊົ້າຕຳເຂົ້າໄປໄຮ່ ຕຳເຂົ້າແລ້ວກໍໄປໄຮ່ ຢ້ານບໍ່ມີເຂົ້າມາເດ້. ລາງເທື່ອມາໄວເລີຍ ກັບມາແຕ່ໄຮ່ ມື້ໃດບໍ່ໄດ້ຕຳໄວ້ ກັບມາແຕ່ໄຮ່ກໍມາຕຳເຂົ້າອີກລະ. ເອົາຮຳເລີຍເນາະ ອະລຶກອີດບໍ່? ອີດ. ເຈມລີກ ເພິ່ນວ່າເອົາຮຳໄວ້ເກືອໝູ. ຜົວກໍໄປໄຮ່ສວນມັນ ໄປສວນມັນກັນບໍ່ ຜົວເຈົ້າກະ? ຖ້າທຽບກັບເມືອງໄທກໍປະມານ 50-60 ປີທີ່ແລ້ວ ອີສານເຮົາກໍເນາະ ແຕ່ວ່າທາງເມືອງລາວເຮົານີ້ຍັງຫຼາຍໝູ່ບ້ານທີ່ ໄດ້ຫຳແລ້ວ ໃກ້ແລ້ວເດ້ທ່ານຜູ້ຊົມເນາະ. ຕຳອີກງວດນີ້ເຈົ້າກໍໄດ້ແລ້ວເນາະ ຕຳອີກບັດນີ້ໄດ້ແລ້ວ ຕຳແລ້ວມາຜັດອີກໄດ້ແລ້ວ. ແລ້ວກໍຕຳໃໝ່ສາມສີ່ຮອບແລ້ວ ກວ່າຈະໄດ້ ກວ່າຈະສ່ຳ. ມາໝົດເລີຍບໍ່ມື້ແລງນີ້? ເຈົ້າມາໝົດເລີຍບໍ່? ເອີ ໝົດເລີຍ ໝົດເລີຍ. ມື້ອື່ນຕຳໃໝ່ບໍ່? ເອີ ຕຳໃໝ່ອີກມື້ອື່ນເຊົ້າ ຕະບຶເກະ. ກອກຕຳໃໝ່ບໍ່? ເອີ ກອກຕຳໃໝ່ຫັ້ນ ກອກຕຳໃໝ່. ເອົາໂຕໃຫຍ່ໆໄດ້ລົງນະທ່ານຜູ້ຊົມ. ມື້ກີ້ນີ້ເອົາແຫຼມໆລົງ ບັດນີ້ເອົາໂຕດ້ານໃຫຍ່ໆ. ຄົກກໍເລີ່ມມີຄົກຊີເມັນເຂົ້າມາແລ້ວທ່ານຜູ້ຊົມເນາະ. ຄົກໄມ້ກໍມີຢູ່ ຍັງຫຼາຍ ແຕ່ວ່າຄົກຊີເມັນນີ້ກໍຍັງມີໃຫ້ເຫັນຢູ່ ເລີ່ມມີໃຫ້ເຫັນແລ້ວ. ແຕ່ວ່າພວກເຄື່ອງຈັກເຄື່ອງກົນນັ້ນ ເຂົາເຈົ້າບໍ່ໄດ້ໃຊ້ດອກ ບໍ່ມີເງິນຊື້. ແບບວ່າໂຮງສີນ້ອຍກໍຕ້ອງໃສ່ນ້ຳມັນ ບໍ່ມີເງິນຊື້ອີກບັດນີ້ ຕຳເອົາດີກວ່າ ເພິ່ນວ່າ ເອົາເງິນໄປຊື້ໂຮງສີນັ້ນກະໄປຊື້ເຂົ້າມາໄວ້ດີກວ່າ ເພິ່ນວ່າເນາະ. ເອົາ ທ່ານຜູ້ຊົມ ພາທ່ານຜູ້ຊົມເລາະອີກກ່ອນ. ພາທ່ານຜູ້ຊົມໄປເບິ່ງບ່ອນນ້ອງໆເພິ່ນ ບ່ອນເຂົາເອົານ້ຳກິນນ້ຳໃຊ້ໝູ່ບ້ານນີ້ກ່ອນ. ທາງນີ້ນະ ທາງໄປ. ໂອ້ຍ ລື່ນ ລື່ນ. ນີ້ຄືນ້ຳອາບ ນ້ຳໃຊ້ ນ້ຳກິນຢູ່ນີ້ນະ. ໂອ້ ເຮັດຫຍັງ ຕະຄັນເຕົ້າ? ອໍ ໜໍ່ໄມ້ ມາແຕ່ຫາໜໍ່ໄມ້ບໍ່ລະ? ບໍ່ ໂອ້ ໄປຫາຈັກຄົນໜໍ່ໄມ້ນີ້? ສອງຄົນ ກັບໃຜ? ນີ້ບໍ່? ບໍ່ແມ່ນຕິນີ້? ນີ້ບໍ່ໄດ້ໄປນຳບໍ່? ໂອ້ ປອກໜໍ່ໄມ້ ໜໍ່ໄມ້ຫຍັງແດ່? ໄດ້ໜໍ່ໄມ້ ໜໍ່ໄມ້ໄລ່ເດ້ເນາະ ແມ່ນບໍ່? ໜໍ່ໄມ້ໄລ່ນີ້ ໜໍ່ໄມ້ໄລ່ ໜໍ່ໄມ້ໄລ່ລະ ອະບັງຫຍັງເຂົາເອີ້ນ? ອະບັງຫຍັງ? ອະບັງ ຮະ? ບັງຫໍ ຕະເບນບໍ່? ອະບັງອະລາຍບໍ່? ເອີ ບໍ່ແມ່ນຕິນະ ແມ່ນບໍ່? ໜໍ່ໄມ້ໄລ່ນີ້ ທ່ານຜູ້ຊົມ ເອົາເມືອກິນບໍ່? ເອົາເມືອກິນບໍ່? ໂອ້ ນີ້ນ້ຳ ນ້ຳນີ້ອາບຢູ່ນີ້ບໍ່ລະ? ອາບນີ້ບໍ່? ກິນກໍກິນນ້ຳນີ້ບໍ່? ອ່ະ ລ້າງຊອຍ ບໍ່ໄປໄກເດ້ ມາພີ້ ຢູ່ນີ້ ເຈົ້າຢູ່ນີ້ ເຈົ້າຢູ່ນີ້ກໍໄດ້. ໂອ້ ໄດ້ໜໍ່ໄມ້ຫຼາຍເນາະ ແມ່ນບໍ່ໜໍ່ໄມ້ໄລ່ນີ້? ເບິ່ງຫຼາຍເຮົາ ເອົາ ອັນນີ້ບໍ່ແມ່ນບໍ່? ຈະແມ່ນບໍ່? ໂອ້ ອັນນີ້ບັງຫໍ ອັນນີ້ໜໍ່ໄມ້ ໜໍ່ໄມ້ສອດ. ປອກນີ້ຖິ້ມໃສ່ ຖິ້ມພຸ້ນເລີຍບໍ່? ຕານີ້ເລີຍບໍ່? ປອກບໍ່ນີ້? ປອກບໍ່? ບໍ່ໄດ້ປອກບໍ່? ໂອ້ ໃສ່ສຽມ. ອັນນີ້ຄືອາວຸດເພິ່ນ ທ່ານຜູ້ຊົມນີ້ ຖາງກໍໄດ້ ສັບກໍໄດ້ ການນີ້ໄດ້ບໍ່? ອັນນີ້ເຮົາຊິອັນນີ້ກໍໄດ້. ບໍ່ເປັນບ້ານເມືອງ ບໍ່ເປັນແລ້ວ ຕີເອົາເອງ ພູມປັນຍາຂອງຊາວບ້ານເພິ່ນ. ດົນບໍ່ໄປຫານີ້? ດົນບໍ່? ຊື່ແນວໃດກໍເຈົ້ານະ? ນາງຫຍັງ? ຮະ? ນາງຮອຍ. ເອົາ ເວົ້າດັງໆ. ແມ່ເຖົ້າມາຕັກນ້ຳບໍ່? ເຮັດໄດ້ບໍ່? ເອົາ ມຸດ ມຸດ ມຸດ. ມາ ມາ ເຂົ້າມາ ມາຕັກນ້ຳ ຂຶ້ນມາຕັກນ້ຳ ມາຕັກນ້ຳເນາະ. ນີ້ກະຕິກນ້ຳບໍ່? ເຢັນເດີ. ເອີ ເອົາເດີ. ເອົາ ເດີງວຍບໍ່? ເອີ. ແມ່ເຖົ້າມາຕັກນ້ຳກິນ. ໂອ້ ກິນນ້ຳນີ້ເລີຍ. ນ້ຳນີ້ຕໍ່ມາຈາກພູເຂົາພຸ້ນເດີທ່ານຜູ້ຊົມເນາະ. ເປັນໂຄງການຊ່ວຍເຫຼືອຂອງໜ່ວຍງານພາກລັດເພິ່ນທ່ານຜູ້ຊົມ. ໂອ້ ນາງນ້ອຍກໍຢືນເທ່ແທ້ເນາະ. ນ້ຳນີ້ກິນເລີຍບໍ່ແມ່ເຖົ້າ? ເອີ ໝົດເລີຍ. ຕັກຕິບເຂົ້າເລີຍ ຕັກກະຕິບເຂົ້າເລີຍເພິ່ນວ່າ. ທໍ່ນີ້ເປັນທໍ່ເຫຼັກເດ້ທ່ານຜູ້ຊົມເນາະ ຕໍ່ມາຈາກພູເຂົານີ້. ເປັນວິຖີຊີວິດຂອງເຂົາເຈົ້າທ່ານຜູ້ຊົມ ເຮົາໄດ້ມາຖ່າຍທອດໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ທ່ານຜູ້ຊົມທີ່ຮັບຊົມຢູ່ ຝາກກົດໄລ ກົດແຊ ກົດຕິດຕາມໃຫ້ກັບບ່າວຈອຍພາທ່ຽວແດ່ເດີທ່ານຜູ້ຊົມເນາະ. ໃຫ້ກຳລັງໃຈຮັບຊົມ ໃຫ້ກຳລັງໃຈ ເຂົ້າມາຄອມເມັນໄດ້ທ່ານຜູ້ຊົມເດີ. ທ່ານຜູ້ຊົມທີ່ຮັບຊົມຢູ່ ຢູ່ພາກໃດຂອງອັນ ຢູ່ຈັງຫວັດໃດ ຢູ່ແຂວງໃດ ຢູ່ຮັບຊົມຈາກຢູໂຣບບໍ່ ຫຼືວ່າເອເຊຍເຮົາເນາະ ກໍຝາກເຂົ້າມາກົດໄລ ກົດແຊ ກົດຕິດຕາມ ແລ້ວກໍເຂົ້າມາຄອມເມັນໂອ້ລົມກັນໄດ້ເດີທ່ານຜູ້ຊົມ. ທ່ານຜູ້ຊົມທີ່ຮັບຊົມຢູ່ ຢາກສະໜັບສະໜູນການເດີນທາງຂອງເຮົາ ກໍຕິດຕໍ່ເຂົ້າມາໄດ້ເດີ. ເຢັນບໍ່ແມ່ເຖົ້າ? ເຢັນບໍ່? ເຢັນ. ເຢັນຄັກເນາະ. ເອີ ໂອ້ ເຢັນ. ອາບນ້ຳພ້ອມເລີຍບໍ່? ລາວມາ ເຈົ້າມາແຕ່ໃສແມ່ເຖົ້າເຈົ້ານະ? ຈູແຕ່ແລະໃໝ່ ເຊື່ອບັງນີ້ບໍ່? ໂອ້ ໄປກັບຫຼານນີ້ບໍ່? ບານະເຍຍບໍ່ໄປ? ໂອ້ ລາວໄປກັບແມ່ ໄປກັບນ້ອງຮອຍເພິ່ນນະ ທ່ານຜູ້ຊົມເນາະ. ສຳນຽງບ່າວຈອຍຈະເວົ້າກໍຄ່ອນຂ້າງຈະ ເອີ້ນວ່າໄດ້ ຈະມີພະລັງແບບເວົ້າດັງໆ ແບບໜ້ອຍໜຶ່ງ ເພາະວ່າການສົນທະນາກັບຄົນຊົນເຜົ່າ ມັນເວົ້າແບບນີ້ແຫຼະທ່ານຜູ້ຊົມ ຕ້ອງເວົ້າແບບ ຈະເວົ້າຄ່ອຍໆ ມັນຈະບໍ່ແມ່ນເນາະ ຈະເວົ້າແບບ ຄົນຊົນເຜົ່າເວລາເຂົາເວົ້າກັນ ເຂົາຈະເວົ້າດັງໆເດ້ທ່ານຜູ້ຊົມ ເຮົາກໍເລີຍຕິດນິໄສມາຈາກເຂົາເຈົ້າ. ຖ້າເວົ້າຄ່ອຍກໍເຂົາເຈົ້າຈະບໍ່ເຂົ້າໃຈພາສາອີກ ຕ້ອງອອກແອັກຊັນໜ້ອຍໜຶ່ງ. ຖ້າຟັງໄປແລ້ວບໍ່ມ່ວນສະເໜາະຫູກໍຈະໄດ້ກໍຂໍໂທດຂໍອະໄພເດີ. ຄຸນກອກແມ່ເຖົ້າ ແມ່ເຖົ້າ ກອກເຈົ້າ ຂໍເບິ່ງກອກເຈົ້າແດ່ ກອກໜ່ວຍຫືດແມ່ນແຊະຍິງ ເທ່ເດ້ກອກລາວເດ້. ຈູ້ບໍ່ບາດນີ້? ສູບກອກໄດ້ທ່ານຜູ້ຊົມ ຢາປຸກເລີຍເນາະ ຂຶ້ນຢາປຸກແຮງຂະໜາດນັ້ນ. ເກີບກໍບໍ່ໄດ້ໃສ່ເນາະ. ບໍ່ໃສ່ຮອດເກີບ. ອ້າວ ມາແຕ່ໃສອີກອັນນີ້? ນ້ອງແກ້ວ ມາແຕ່ຫາໜໍ່ໄມ້ກັນບໍ່? ໂອ້ ພາກັນມາແຕ່ຫາໜໍ່ໄມ້ໄດ໋ ໜ້າຝົນ. ນີ້ທໍ່ເຫຼັກທັງໝົດເລີຍ ເຂົາເຈົ້າໃສ່. ໂອ້ ຄືວ່າຫຼາຍປີ. ໂອ້ ໝູ່ນີ້ມີສາຍນ້ຳຫ້ວຍມາພ້ອມ. ມາແຕ່ຫາໜໍ່ໄມ້ກັນບໍ່ເນາະ? ໂອ້ ໄດ້ຫຼາຍບໍ່ໜໍ່ໄມ້? ບໍ່ຫຼາຍ. ຄືບໍ່ຫາຫຼາຍໆແດ່ມາກິນ? ບໍ່ມີບໍ່? ຍາກກັນເນາະ ຫາໜໍ່ໄມ້ຊ່ວງນີ້ກັນເນາະ. ເກີດຫຼາຍແລ້ວບໍ່ ໜໍ່ໄມ້ເກີດຫຼາຍແລ້ວບໍ່? ອັນນີ້ລູກບໍ່? ນ້ອງແກ້ວ ທ່ານຜູ້ຊົມ. ສ່ວນນ້ອງຫອຍນີ້ກໍຍັງລ້າງບໍ່ແລ້ວຢູ່ ໃຊ້ເວລາດົນນານຂະໜາດໃດເນາະ ລ້າງ. ຂໍເອົາມືລູບເລີຍ ໄອ້ໜໍ່ນີ້ມັນ ໄອ້ຄາຍມັນນີ້. ໜ້າຝົນນີ້ອາຫານຫຼັກໆຂອງເຂົາເຈົ້າແມ່ນໜໍ່ໄມ້ນີ້ແຫຼະທ່ານຜູ້ຊົມ ພໍໄດ້ແກ້ໄຂເນາະ. ກະເຮັດຫຼາຍເມນູທ່ານຜູ້ຊົມ ບໍ່ວ່າຊິເປັນແກງຕົ້ມເນາະ ເອົາມາຜັດ ເອົາມາຂົ້ວ ເອົາມາຫຍັງກະພໍໄດ້ແກ້ໄຂ. ກະສອບເພິ່ນກະນຳມາເຮັດອັນນີ້ ນຳມາເຮັດຜົງຂາຍເອົາ. ໜໍ່ໄມ້ກໍເປັນໜໍ່ໄມ້ສອດແລ້ວ ສ່ວນຫຼາຍໜໍ່ໄມ້. ຫາເມືອເຮັດໃຫ້ກິນ ແກງບໍ່? ຊິດີ ຊິດີ ພໍແຕ່ໄດ້ໝໍ້ໜຶ່ງ ບໍ່ໄດ້ຫຼາຍປານໃດລະ. ອັນນີ້ກໍໜໍ່ໄມ້ເປັນຫຼັກແລ້ວຊ່ວງນີ້. ປອກຂາວເຫື່ອເລີຍ. ອາໄສນ້ຳລຳທານແບບນີ້ແຫຼະທ່ານຜູ້ຊົມ. ສັງເກດວ່າແຕ່ລະໝູ່ບ້ານທີ່ເຂົາເຈົ້າຢູ່ຕາມຊົນນະບົດທີ່ຈະບໍ່ໄດ້ໜີຈາກນ້ຳຫ້ວຍຫຼາຍເນາະ, ເຂົາເຈົ້າຈະຢູ່ແຕ່ຕາມນ້ຳຫ້ວຍນ້ຳຮ່ອງແບບນີ້ແຫຼະ. ເອົາ ເຮົາໃຫ້ທ່ານຜູ້ຊົມໄດ້ເບິ່ງວິຖີຊີວິດເພິ່ນເລັກໆນ້ອຍໆເນາະ, ດຽວຈະພາໄປຊົມອີກມຸມໜຶ່ງຂອງໝູ່ບ້ານພ້ອມເນາະ. ເຮົາໃຫ້ທ່ານຜູ້ຊົມໄດ້ເບິ່ງບ່ອນທີ່ເພິ່ນໃຊ້ນ້ຳເຮັດຢູ່ເຮັດກິນ, ນ້ຳອາບກໍຢູ່ບ່ອນນີ້ແຫຼະທ່ານຜູ້ຊົມເນາະ. ແລ້ວກໍຖືວ່າແຫຼ່ງນ້ຳບ່ອນນີ້ເປັນບ່ອນທີ່ວ່າຫຼໍ່ລ້ຽງໝູ່ບ້ານເລີຍແຫຼະທ່ານຜູ້ຊົມເນາະ. ບ້ານນີ້ຈະມີສາຍນ້ຳຫ້ວຍຢູ່ສອງສາຍ, ຝັ່ງນັ້ນກັບຝັ່ງນີ້. ສ່ວນນ້ຳບາດານນີ້ເຂົາເຈົ້າຈະໃຊ້ໜ້າແລ້ງເນາະ, ເພາະວ່າມັນໄດ້ກົດໄດ້ນັ້ນເດ້, ມັນກໍຈະໃຊ້ເວລາແດ່ເນາະ, ບາງເທື່ອມັນຝືດມັນຫຍັງ. ສ່ວນໜ້າແລ້ງມັນໃຊ້ນ້ຳບາດານ, ສ່ວນຍາມໜ້າຝົນນີ້ໃຊ້ນ້ຳຫ້ວຍເປັນຫຼັກເລີຍລະທ່ານຜູ້ຊົມເນາະ. ນີ້ຄືເລື່ອງລາວ ແລະ ວິຖີຊີວິດຄວາມເປັນຢູ່ຂອງຊາວບ້ານຊົນເຜົ່າບຣູ ຊົນເຜົ່າຕຣີ ເຂດເມືອງເຊໂປນ ແຂວງສະຫວັນນະເຂດເນາະ. ສຳລັບ EP ນີ້ເຮົາຂໍຈົບໄວ້ສ່ຳນີ້ກ່ອນເນາະ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.